ເປັນແນວໃດພີ່ນ້ອງ ຈຶ່ງພາກັນໃຈຮ້ອນກ່ອນເວລ່ຳເວລາແທ້ຫັ້ນນະ ພີ່ນ້ອງ FC. ມື້ນັ້ນນະ ຢານະ ເພິ່ນບໍ່ມີຂາຍໃນຫັ້ນພີ່ນ້ອງເອີຍ ບ່າວບອດກໍເລີຍ ເພິ່ນຖາມວ່າຊິເອົາຢູ່ບໍ່? ຄັນຊິເອົາລະເອົາເງິນມາ ລະຊິສັ່ງຢາມາໃຫ້ເດ້ພີ່ນ້ອງເອີຍ. ສາເຫດນະ ຈັ່ງໄດ້ເອົາເງິນໃຫ້ກ່ອນນະ. ບັດ FC ຄອມເມັນບາດນີ້ ພັດວ່າບໍ່ມີທີ່ໄຫນໃນໂລກທີ່ເອົາເສຍເງິນກ່ອນ ມີແຕ່ບັກບອດນັ້ນລະຕົວະ. ໂອ້ ພີ່ນ້ອງເອີຍ ບ່າວບອດກະແຮງຢາກແລ້ວແລ້ວ ແລ່ນວຽກເນາະ ໃຜຊິໃຈຮ້ອນກ່ອນເວລ່ຳເວລາແທ້ຫັ້ນນະ. ລະຢາກໄດ້ໃຈດຽວນີ້ດຽວນີ້ເຂົ້າ ມັນກໍບໍ່ໄດ້ແລ້ວພີ່ນ້ອງເອີຍ. ລາວກໍຖາມລາວ ລາວກໍວ່າ ຄັນບໍ່ດີກໍຍັງຄ່ອຍໄລ່ໜີ. ແບບວ່າເຮັດບໍ່ໄດ້ເງິນດຳເງິນເດືອນຫຍັງກໍເຮັດລະ ຍັງຄ່ອຍໄລ່ໜີ. ໂອ້ ດີ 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 ນີ້ແຫຼະຄົນເຮົາມັນເລືອກບໍ່ໄດ້ເນາະ. ຄ່ອຍໄລ່ໜີ ມັນຊິມີບ່ອນຢູ່ ລາວກໍບໍ່ໄລ່ແລ້ວ. ເຮີ້ຍ ນັ້ນ ຢູ່ລາວກໍໄດ້ ຢູ່. ນີ້ແຫຼະພີ່ນ້ອງເອີຍ ທາງເຮົາກໍຊິໄດ້ເວົ້າເລື່ອງ FC ຜູ້ທີ່ຄອມເມັນບໍ່ດີພີ່ນ້ອງ ຜູ້ທີ່ໃຈຮ້ອນເກີນໄປ ເລື່ອງຍົມເລື່ອງຢາ. ເຮົາກໍວ່າແລ່ນເລັ່ງຢູ່ພີ່ນ້ອງເອີຍ ເອົາຢາມາປິ່ນມາປົວທ່ານໝໍກໍໄດ້. ໄປ ເຂົ້າໄປເບິ່ງກັນເລີຍພີ່ນ້ອງ ເພິ່ນເຮັດຫຍັງຢູ່ ສອງທ່ານ ທ່ານໝໍກັບລຸງຄຳໄຊ. ບໍ່ລົບກວນເພິ່ນດີກວ່າພີ່ນ້ອງເອີຍ ເພິ່ນຫຼັບແລ້ວ. ເຜີແປັບໜຶ່ງພີ່ນ້ອງເອີຍ ບ່າວບອດກະຖ່າຍຄລິບແລ້ວ ເພາະວ່າລະໄປນັ່ງລົງຄລິບ ນັ່ງລົງຄລິບຢູ່ຫຼັງບ້ານພຸ້ນ ບ່ອນມັນມີສັນຍານ ກັບມາລະຫຼັບເບິດແລ້ວພີ່ນ້ອງເອີຍ. ມັກຂະໜາດກັບການພັກຜ່ອນນີ້ ຍອມເພິ່ນຢູ່ເດ້ ອັນນີ້ກໍໄດ້. ເອົາ ກ່ອນອື່ນຕ້ອງຂໍກາບທັກທາຍສະບາຍດີ ສະຫວັດດີພີ່ນ້ອງ FC ເບິດສູ່ຄູ່ສູ່ຄົນພີ່ນ້ອງເອີຍ. ວ່າຊິຖ່າຍທ່ານໝໍເພິ່ນກໍນອນພີ່ນ້ອງເອີຍ. ລຸງກັບສາຍກໍຫຼັບເບິດແລ້ວ ກົນນະທາດຢູ່ ບໍ່ຢາກກວນໃຫ້ເພິ່ນຕື່ນນະພີ່ນ້ອງ. ກໍຄືເລື່ອງຂອງເລື່ອງນະ ເຮົາໄດ້ພາທ່ານໝໍໄປຫາປົວເນາະ ມື້ນະ ໄປແລ້ວໄປປຶກສາກັບທ່ານໝໍສຸກັນເພິ່ນສາກ່ອນພີ່ນ້ອງເອີຍ ເພາະວ່າບາດແຜມັນກໍບໍ່ໄດ້ອີ່ຫຍັງມາກມາຍຫັ້ນນະ ແລ້ວໄປປຶກສາກັບເພິ່ນ ເພິ່ນລະໃຫ້ຄຳແນະນຳວ່າບໍ່ຕ້ອງໄປໃສ ເພິ່ນຊິຮັບປົວພາຍໃນ 1 ອາທິດ ບໍ່ເກີນ 2 ອາທິດ ເພິ່ນວ່າປະມານນີ້ ເພິ່ນດີ. ແລະແລ້ວພັດຢາທີ່ເພິ່ນເອົາມາມື້ວານນີ້ເນາະ ນຳເພິ່ນພັດບໍ່ມີຫັ້ນນະພີ່ນ້ອງ ແຕ່ວ່າສັ່ງຊື້ນະມັນແພງ ເພິ່ນວ່າ ຊິເອົາເລີຍບໍ່ ເພິ່ນຖາມມາແບບນີ້ ແລະທາງເຮົາກະ ຈຳເປັນແລ້ວ ຜູ້ຢາກດີເນາະ ກໍເລີຍເອົາເງິນໃຫ້ເພິ່ນໄປສັ່ງຢາມາ ພີ່ນ້ອງເອີຍ ໄປສັ່ງຢາມາໃຫ້ເຮົາ ແລ້ວເວລາມັນບັດນານ ບາດນີ້ສອງມື້ ມື້ທີສາມມັນຈັ່ງຮອດນະ ແລ້ວ FC ບາດນີ້ເພິ່ນວ່າຄອມເມັນ ມັນບໍ່ມີໃນໂລກ ເພິ່ນວ່າ ບໍ່ມີດອກ ທີ່ວ່າໄປປົວແລ້ວແຜກໍບໍ່ລ້າງ ຢາກໍບໍ່ໄດ້ ຊິຈ່າຍເງິນກ່ອນ ມີແຕ່ສູຂີ້ຕົວະ ມີແຕ່ບັກບອດລະຂີ້ຕົວະ ເພິ່ນວ່າ ເວົ້າຂໍອະນຸຍາດນຳ. ໂອ້ຍ ພີ່ນ້ອງເອີຍ ອຸກໃຈນຳຂໍ້ນີ້ແຫຼະ ອຸກໃຈນຳ FC ໃຈຮ້ອນກ່ອນເວລາ ພີ່ນ້ອງ ພ້າວແຕ່ດ່າ ພ້າວແຕ່ ມີໃຜຊິເຮັດໄດ້ໃຈ ເຮັດໄດ້ໃຈໄວຄູ່ອັນແທ້ນະພີ່ນ້ອງ. ບັກບອດລະໜັກໃຈຢູ່ກັບ FC ຈັກຊິເຮັດແນວໃດ ຜູ້ທີ່ຕ້ອງການຖະຫຼົ່ມນະ ເວົ້າງ່າຍໆຊະ ຜູ້ທີ່ເພິ່ນບໍ່ຮັກແພງອັນນັ້ນນະພີ່ນ້ອງເອີຍ. ໂອ້ ເວົ້າມາແລ້ວເຈັບຫົວປວດຫົວພີ່ນ້ອງເອີຍ. ຜູ້ທີ່ເພິ່ນບໍ່ຢ້ານເຮົາລື່ນນີ້ ເພິ່ນໃຫ້ເຮົາເປັນສະພານບຸນຊ້ຳພີ່ນ້ອງ ເພິ່ນໃຫ້ເຮົາມີງານເຮັດ. ຜູ້ທີ່ບໍ່ຢາກໃຫ້ເຮົາມີງານມີການເຮັດແຫຼະ ນິດໜ້ອຍກໍເວົ້າກໍດ່າລະ. ຄືຕອນນັ້ນກໍດ່າລາມຮອດຜູ້ໃຫຍ່ ທັງໆທີ່ເງິນຕົວເອງນະບໍ່ໄດ້ອອກຈັກກີບ ອັນນັ້ນກໍໄດ້. ເວົ້າມາແລ້ວແບບວ່າເຈັບຂະໝັບເລີຍພີ່ນ້ອງເອີຍ. ຈັກຊິເຮັດແນວໃດກັບ FC ກະຢ່າພີ່ນ້ອງເອີຍ ເພາະວ່າບ່າວບອດກະຊິນແດ່ແລ້ວ ແຕ່ວ່າກະອົດບໍ່ໄດ້ທີ່ຈະຢາກອອກມາເວົ້າ ເຮັດຫຍັງບໍ່ທ່ວງບໍ່ທັນກະບໍ່ໃຫ້ພາວ່າກັນຫຼາຍເນາະ. ບໍ່ແມ່ນຊິຢາກໄດ້ໃຈຕົວເອງແຕ່ລະຄົນ ດຽວນີ້ ດຽວນີ້ເຂົາ ມັນກໍບໍ່ແມ່ນແບບນັ້ນດອກພີ່ນ້ອງເອີຍ. ໂພດກະເຫຼືອ ເລື່ອງນີ້ກໍໄດ້ ທີ່ຜູ້ທີ່ບໍ່ເຂົ້າໃຈກໍຫຼາຍຄົນ. ຫຼັບກໍຫຼັບແທ້ໆ ໝໍກໍໄດ້ ເພາະວ່າລະບາດນີ້ລະ ຢາກແນວນີ້ ຢາກຝາກ FC ພີ່ນ້ອງນະ ວ່າບໍ່ຟ້າວໃຈຮ້ອນຫຼາຍ ຢ່າຟ້າວດ່າກັນຫຼາຍພີ່ນ້ອງເອີຍ. ບ່າວບອດກໍພະຍາຍາມຢູ່ພີ່ນ້ອງເອີຍ ບໍ່ຕົວະຈັກອັນດອກພີ່ນ້ອງເອີຍ. ເປັນໄປເບິດ ບັດເຫັນທ່ານໝໍມາປົວ ບັດວ່າ ໂອ້ ຢູ່ໄທເຂົາຮຽກວ່າໝໍເຖື່ອນ ວ່າຊັ້ນຈັ່ງຊີ້. ເຂດນີ້ເວົ້າຂໍອະນຸຍາດນຳ ໃຜບໍ່ຈັກຊື່ສຽງຂອງໝໍສຸກັນພີ່ນ້ອງ. ເພິ່ນເປີດຄລີນິກຢູ່ບ້ານໂພນສະຫວ່າງກໍໜຶ່ງແຫ່ງ ບ້ານເດື່ອກໍໜຶ່ງແຫ່ງພີ່ນ້ອງ ເພິ່ນຜູ້ດຽວນະ ເພາະວ່າເພິ່ນຈົບມາ 20 ກວ່າປີແລ້ວ ເພິ່ນຈົບມານະ 20 ປີແລ້ວ. ດຽວນີ້ເພິ່ນຈະເຂົ້າ 40 ແລ້ວພີ່ນ້ອງ. ຜູ້ຢາກເວົ້າກໍເວົ້າ ແມ່ນແນວໄປທຽບໃສ່ໂຮງໝໍໃນເມືອງ ຢູ່ບ້ານເຮົາກໍມີຄືກັນ ຢູ່ໃນເມືອງກໍໄປຖ່າຍເອົາ ຄັນຢາກເບິ່ງແບບນັ້ນ. ອັນນີ້ມັນເປັນໝໍແບບວ່າເພິ່ນມາຢ້ຽມເຖິງທີ່ ເພິ່ນແຕ່ງຕົວທຳມະດາ ບໍ່ໄດ້ແຕ່ງຕົວໃສ່ຊຸດໝໍ ກໍເວົ້າຈັ່ງຊັ້ນຈັ່ງຊີ້ອີກແຫຼະ. ໂອ້ຍ ພີ່ນ້ອງເອີຍ ກໍລະເຮັດແນວໃດກໍບໍ່ຫວິດຄົນເວົ້າ ເປັນແນວໃດຈັ່ງມັກເວົ້າກັບກັນແທ້ຫັ້ນນະ. ຢາກຖາມຄວາມຮູ້ສຶກຜູ້ມັກເວົ້າ ອັນນີ້ກໍໄດ້ ເປັນແນວໃດຈັ່ງມັກເວົ້າກະດັກກະເດາະ. ໜັກໃຈຄືກັນເດ້ ບ່າວບອດກໍໄດ້ ເວົ້າຢູ່ຫັ້ນຫຼາຍກໍໄດ້ ເຮັດຫຍັງກໍບໍ່ທ່ວງບໍ່ທັນ. ເນາະພີ່ນ້ອງ ນີ້ແຫຼະ ບ່າວບອດກໍຢູ່ເຮືອນທ່ານໝໍ. ເຂົ້າໄປຄຸຍກັບທ່ານໝໍ ພີ່ນ້ອງເອີຍ ຄຸຍຈັກເລັກຈັກໜ້ອຍ ເມືອດຳໄຮ່ດຳນາ ຕາກກ້ານຳລູກນຳເມຍຕອນແລງ ເອົາບັດຖ່າຍຄລິບລົກກ້າດຳນາລົງໄປກະ FC ກະບໍ່ຮອດ 100 ຄົນເບິ່ງ ລົງເບິດມື້ເບິດເວັນກະໄດ້ ໄວ້ສອງສາມມື້ ຄັນຮອດພັນກະໄຄແດ່. ລຸງໝໍກະບໍ່ຕື່ນ ເວົ້ານຳກັນ ຄືຊິເມື່ອຍແຮງເຕີບ. ເມື່ອຍແຮງບໍ່ດຽວນີ້ລຸງໝໍ? ເມື່ອຍແຮງບໍ່ດຽວນີ້? ບໍ່ໄດ້ນອນບໍ່ຄືນນີ້? ນອນ. ຫາກເລິ້ງນອນບໍ່? ນອນຄູ່ມື້ບໍ່ກາງເວັນນີ້? ນອນນະ. ນອນຄູ່ມື້? ນອນຄູ່ມື້. ຕ້ອງໃຫ້ໄດ້ນອນມື້ລະເທື່ອສອງເທື່ອ. ສອງເທື່ອສາມເທື່ອກໍນອນ. ພັກຜ່ອນ. ມັນຄົນມັກພັກຜ່ອນ ເວົ້າງ່າຍໆຊະເນາະ. ມັນເລີຍ ນອນ ປວດຫົວເລີຍຂ້ອຍ ຄັນລຶ້ງແບບນີ້. ຟັງເບິ່ງດີ 20 ບາດ ຢາເປັນໄລນີ້ ຍັງຊິລຶ້ງນອນຢູ່ແບບນີ້ລະ ບໍ່ກຸ້ມກັນເນາະ. ນອນນະ. ຮະ? ນອນມັນເຢັນ. ຫຼວງພໍ່ສີທົນກໍໃຈດີອີ່ຫຼີເນາະ. ໃຫ້ກິນເຂົ້າ. ນອນ ເຂົ້າໝາກມ່ວງ. ເຢັນເວລານອນນະ. ຫຶ? ເຢັນເວລານອນນະ ຝົນຕົກແລ້ວມັນເຢັນດີເນາະ. ມັນອັນນັ້ນເນາະ. ມັນເຢັນ ກໍຈະນອນ. ອາກາດຄຶ້ມເນາະ. ອາກາດຄຶ້ມຝົນຢູ່. ຄຶ້ມຝົນເລີຍຢາກນອນ. ແຕ່ວ່າຫຼັບຄັກບໍ່? ຝັນເລກເດັດຢູ່ບໍ່? ຫຼັບກໍໄດ້. ບໍ່ຝັນຫຍັງ. ແຕ່ກະເຮືອນຫຼັງນີ້ ບໍ່ໝານເນາະ. ຊ່າງເປັນອີ່ຫຼີ ແນວນີ້ກໍໄດ້. ລຸງນົກໄຊກໍນອນຄືກັນ. ໄດ້ຂ່າວວ່າຢູ່ນຳເຈົ້ານີ້ລຶ້ງນອນແລ້ວບໍ່ ເພິ່ນກໍໄດ້? ນອນ ນອນ. ຮະ? ນອນນະ. ໂອ້ ມັນເຢັນກໍຊິນອນ. ເບິ່ງຊິເອົາໝອນຍາມມານີ້ ເອົາຂຶ້ນຕີນເລີຍພໍ່. ຄົນເມື່ອຍເນາະ. ເມື່ອຍຍ່າງນະ. ເມື່ອຍຍ່າງ. ນອນພັກຜ່ອນ. ນອນພັກຜ່ອນ ພັກຜ່ອນມີແຮງແລ້ວຊິໄປທາງໃດບາດນີ້? ບໍ່ໄດ້ໄປໃສ ອາບນ້ຳ. ພັກຜ່ອນມີແຮງແລ້ວອາບນ້ຳ ອາບນ້ຳແລ້ວນອນຕໍ່ອີກ. ນອນຕໍ່ 20 ບາດ ບໍ່ໄດ້ຄ່ຳ. ຄັກອີ່ຫຼີ ເຂົາເຈົ້າເຮັດເນາະ. ລຸງນົກໄຊກໍພັກຜ່ອນຄືກັນເວີຍ ເບິ່ງນັ້ນເດ້. ພີ່ນ້ອງ ຂະຫຍັນອີ່ຫຼີ ສອງໜຸ່ມນີ້ ຂະຫຍັນພັກຜ່ອນອີ່ຫຼີ. ຂ້ອຍຈົນອິດສາເຈົ້າ ຂ້ອຍກໍພັກຜ່ອນນຳກັນ. ພັກຜ່ອນແມ່. ຫຶ? ພັກຜ່ອນແລ້ວນະ. ບໍ່ດອກ ຂ້ອຍບໍ່ມີເວລາພັກຜ່ອນ ແລ້ວໄຮ່ແລ້ວນາພຸ້ນແຫຼະ. ຂ້ອຍອຸກໃຈແນວໜຶ່ງ. ອຸກໃຈຫຍັງເນາະ? FC ວ່າຂ້ອຍ ອັນ ຕົວະ. ຕົວະຫຍັງ? ວ່າຂ້ອຍຕົວະເລື່ອງໝໍຫັ້ນແຫຼະ. ເອີຍ ຢາກໍໄດ້ລະ. ວ່າເອົາໝໍເຖື່ອນອີກຫັ້ນຫວາ. ບໍ່ໄດ້ເຖື່ອນແລ້ວ ລາວກໍຈົບມາພຸ້ນນະ ກໍລາວອອກມາຢູ່ເຂດບ້ານ. ໃຜບໍ່ຈັກທ່ານໝໍສຸກັນເຂດນີ້? ຄລີນິກລາວສອງບ່ອນຫຼາຍ. ແທ້ຈິງເຫັນແຕ່ງຕົວແບບນັ້ນລະວ່າບໍ່ແມ່ນໝໍໂລດ. ແທ້ຈິງລາວບໍ່ໄດ້ຢູ່ໃນໂຮງໝໍ ໃຫ້ລາວແຕ່ງຕົວໃສ່ຊຸດພະຍາບານ ຊຸດໝໍຢູ່ຫັ້ນບໍຫັ້ນນະ. ເຮົາກໍບໍ່ໄດ້ໃສ່ແລ້ວ. ລາວດີແລ້ວ ລາວມາເຮັດໃຫ້ຮອດເຮືອນຊີ້ຫັ້ນນະ. ຮອດເຮືອນຊີ້ແຫຼະ ລາວວ່າໄດ້ ສອງສາມມື້ລາວມາຈອບອີກ. ສອງສາມມື້ລາວມາຈອບອີກ. FC ນີ້ຕັ້ງຫາແຕ່ແນວເວົ້າເນາະ. ບໍ່ໄດ້ເຖື່ອນນະ ເຮົາກໍໄດ້. ເຈົ້າຜິດຈັ່ງແມ່ນເຖື່ອນເນາະ. ຢູ່ບ້ານ ໝໍເຖື່ອນເຈົ້ານະ. ຄົນບໍ່ໄດ້ມີຄລີນິກ. ບໍ່ມີຄລີນິກແລ້ວ ບໍ່ມີເງິນມີຄຳ. ເປັນໄປທົ່ວແລ້ວຄົນ ຕັ້ງໃສ່ຮ້າຍກັນຢູ່ຫັ້ນເນາະ. ປັນໄດຄືໃສ່ຮ້າຍກັນຢູ່ຫັ້ນແທ້? ມັນແບບໄຂ້ກໍຈະແບບນັ້ນເດ້. ເຈົ້າບໍ່ໄດ້ກິນດົນແລ້ວນະ? ກິນແລ້ວມັນປົວຕາບໍ່? ອັນໃດນະ? ສາຫຼ່າຍນະ. ບໍ່ກິນແລ້ວມັນຕາຢາກມົວໆ ແລ້ວຢາບໍ່ກິນ ອັນນີ້ກໍໄຂ້ ແລ້ວຢາບໍ່ກິນ. ໂອ້ຍ ຕາຊິດີນະ ຢານັ້ນກະເນາະ. ດີຢູ່ດອກ. ຊື້ຕັ້ງເປັນຕື້ເປັນລ້ານລະ ຄືບໍ່ດີ. ໂອ້ຍ ກໍບໍ່ວ່າດອກ. ເມືອງທຸກດອກເນາະ. ພີ່ນ້ອງເອີຍ ຄັນບໍ່? ເອີ ຄັນ ແບບບໍ່ຕ້ອງຕອມນະ. ຖາມຈິງໆ ບັດຖ້າເຈົ້າຢາກເຂົ້າ ຖ້າເຈົ້າໄປເອົາເຂົ້າມາແຕ່ໃສກິນ? ລະວ່າເປັນນຳວັດນີ້ ໂອ້ຍ ມັນພໍຊິທົນ. ຍ່າງໄປເອົາເລີຍບໍ່? ຍ່າງໄປແລ້ວເພິ່ນຈົກໃຫ້. ເພິ່ນຈົກໄວ້ໃຫ້ໂດຍສະເພາະ. ໂດຍສະເພາະເພິ່ນຈົກໃຫ້. ເອີ ໃຜເປັນຜູ້ໄປເອົາ? ກໍນີ້ແຫຼະ ເອົາເອງ. ວ່າເລີຍເອົາ ລົງໄປມື້ນີ້ກໍຕອນແລງເຂົາຂຶ້ນມາແລ້ວນີ້. ເຂົ້າເພິ່ນເລີກິນນັ້ນນະ. ເພິ່ນຈົກໄວ້ກິນຕອນທ່ຽງ ເພິ່ນສັນບໍ່ເບິດ ລຳບາກຫຍັງ ເພິ່ນເອົາມາໃຫ້ ເພິ່ນບູດມັນຫຍັງ ເພິ່ນໃຫ້ເອົາ. ໂອ້ ເອົາ ຂອງໄດ້ໃສ່ບາດຄູ່ມື້ນີ້ຕອນເຊົ້າ ເຂົາໃສ່ບາດແດ່ ລົງຈາກຫາດແດ່ ໃຜຊິກິນກໍລໍ ມັນເລີກິນແລ້ວ ເພິ່ນຢ້ານອັນບູດມັນຫຍັງລະ ຈົກໄວ້ໃຫ້ເຈົ້າ. ເອົາມາໃຫ້ເອົາ. ໂອ້ ພັກຜ່ອນຢ່າແລ້ວ ເຈົ້າລົງໄປເອົາ. ມາແລງນີ້ຈະລົງມາເອົາແລ້ວແຫຼະ ພໍເພິ່ນມາ ພໍເພິ່ນມາອຸ່ນ. ເອົາ ດີອີ່ຫຼີ ຍັງພໍຊິທົນຢູ່ເນາະ. ບໍ່ດີກໍຈັກຊິເຮັດໃຫ້ ເພິ່ນຊິໃຫ້ໃຜກັນເນາະ. ເພິ່ນກໍຢາກແບ່ງປັນເນາະ. ເພິ່ນແບ່ງປັນເກັ່ງ. ເມື່ອວານນີ້ວ່າເພິ່ນໄປຊື້ປາ ເພິ່ນວ່າ ໂອ້ ອາຍຸສັ້ນແມ່ນບໍ່ເອີຍວ່າ ເພິ່ນເອົາປາມາແຈກ ບໍ່ວ່າ ເອົາໄດ້ ໝູ່ເພິ່ນມາຫາເດ້ ສີ່ຫ້າຄົນ. ເພິ່ນໃຫ້ ແລ້ວຂ້ອຍຊິທົນ. ໂອ້ ເພິ່ນຢາກໃຫ້ເຈົ້າເຂົ້າໄປເອົາປາ. ຖ້າມັນບໍ່ໄຫວ ລາວໄກ. ນອນກາງເວັນ ກາງເວັນກໍບໍ່ໄດ້ກາງມຸ້ງ ມື້ນີ້ຍຸງຄົບ ຍຸງ ຖ່າຍໃຫ້ FC ເບິ່ງຍຸງຄົບນີ້. ເຫັນບໍ່ ຕົກແລ້ວ ນີ້ ຕົກແລ້ວ. ຫຶ? ຕົກເລີຍ. ໃຫ້ຂ້ອຍຂ້າຍຸງໃຫ້ບໍ່ໄດ້ນີ້ ຂ້ອຍຊິບໍ່ບາບບໍ່? ບໍ່ບາບ ຕົກເລີຍ ຕົກເລີຍ. ຮຽບຮ້ອຍແລ້ວ. ເອີ. ຕາຍແລ້ວ. ອັນນັ້ນແຫຼະ ກາງຄືນແຮງເຕັມ. ຫຶ? ກາງຄືນແຮງຫຼາຍ ຍຸງບໍ່ມີຢາກັດ. ຕ້ອງໄດ້ກາງມຸ້ງແນ່ເນາະ. ກາງມຸ້ງ ແລ້ວມັນບໍ່ມີຄົບ. ເພິ່ນຈະກາງປ່າກາງໂຄກເນາະ ໂອ້ຍ. ເປັນໄດເລື່ອງອັນຖ່າຍຂີ້ຍ່ຽວບໍ່ອອກນະ ອອກແລ້ວບໍ່? ອອກແລ້ວ. ອອກແລ້ວ. ໃຫ້ລຸງຄຳໄຊໄປຈົກອອກໃຫ້ອີກ ບໍ່ໄດ້ເປັນໄດ້ເລົ່າໆຢູ່. ເອີ. ເອົາໄປອາບນ້ຳ ພົກຂີ້ໄຄ ແມ່ນຫຍັງຕ່າງໆ ຈົກຂີ້ອອກພ້ອມ. ໂອ້ຍ. ເອີ ດຽວມັນອອກກໍໃຫ້ຈົກແລ້ວເນາະ. ມັນກໍຍອມລາວຢູ່ ດີອີ່ຫຼີເນາະ. ດີໄອ້ລາວ. ຮະ? ດີແລ້ວ ລາວກໍຖາມລາວ ລາວກໍວ່າ ຄັນບໍ່ດີ ບັດຍັງຄ່ອຍໄລ່. ອໍ ແບບວ່າເຮັດບໍ່ໄດ້ເງິນດຳເງິນເດືອນຫຍັງກໍເຮັດລະ. ເອີ ຍັງຄ່ອຍໄລ່ໜີ. ໂອ້ ດີໆໆໆ ນີ້ແຫຼະ ຄົນເຮົາມັນເລືອກບໍ່ໄດ້ເນາະ. ເອີ ຄ່ອຍໄລ່ໜີໄປ ຊິມີມັນຢູ່ດອກ ບໍ່ໄລ່ແລ້ວ. ເອີ ນັ້ນ ຢູ່ລາວກໍໄດ້ ຢູ່. ເອີ ໂດຍໆ ນະ ລຸງໝໍເອີຍ ຂ້ອຍເຂົ້າມາເທື່ອໜຶ່ງແລ້ວ ເພາະວ່າເຫັນເຈົ້ານອນຢູ່ ແລ້ວຂ້ອຍໄປນັ່ງເວົ້າຄິດຈັກໜ້ອຍໜຶ່ງ ຂ້ອຍເຂົ້າມາຢ້ຽມ ຂ້ອຍວ່າຊິກັບ. ເອີ. ໃຫ້ເຈົ້າ ຄັນຂ້ອຍກັບແລ້ວນອນພັກຜ່ອນເຕັມທີ່ແລ້ວເດ້ ບາດນີ້ໃຜກໍບໍ່ໄດ້ມາຫາເນາະ. ຄ່ຳພຸ້ນແຫຼະ. ເປັນໃດ ບ່າວຈ້ອຍກໍບໍ່ໄດ້ມາ. ບໍ່. ບ່າວແພດກໍບໍ່ໄດ້ມາ. ບ່າວວຽງໄຊກໍບໍ່ໄດ້ມາ. ບໍ່. ມາແຕ່ຂ້ອຍຜູ້ດຽວບັດນີ້. ມາແຕ່ເຈົ້າຜູ້ດຽວ. ມື້ແລງຫວ່າງ 5 ໂມງບໍ່ໄດ້ຊິລົງວັດ. ຊິລົງວັດບໍ່? ລົງເອົາເຂົ້າເພິ່ນເລີກິນເດ້. ເພິ່ນເລີກິນ ເພິ່ນກໍໃສ່ຖົງຢາງຂຶ້ນມາ ກໍມາອຸ່ນກິນ ລົງໃສ່. ໂອ້ ແນວດີເນາະ. ເອີ ເອົ້າ ຈັ່ງໃດກໍພັກຜ່ອນຕໍ່ເດີຊັ້ນນະ. ໂດຍ. ຂ້ອຍກໍຊິໄດ້ຂໍໂຕແລ້ວເດ້ບາດນີ້. ມັນຊິຄ່ຳແລ້ວ. ເນາະ. ໂດຍ. ມືດຕື່ນຕາບໍ່ໄດ້ເດ້ ນຳທົ່ງນຳທາງ ຝົນຕົກຍາມ ຄ່ຳ ຝົນຕົກຄ່ຳແລ້ວ ທາງກໍທາງໄກແດ່ ບ້ານເຈົ້າກໍໄກ ໄກແດ່ ນອນຢູ່ນີ້ ໝາກມ່ວງກໍເບິດແຫຼະ. ໝາກມ່ວງຍາມມັນ ຄຶດຢາກໄດ໋ບາດນີ້ ຍາມໝາກມ່ວງແລ້ວບາດນີ້ ວິດຍາມມັນເນາະ ວິດຍາມຄຶດຢາກແລ້ວ. ຢາກ ຊ່ວງມັນຫຼາຍແລ້ວກິນກໍບໍ່ທັນ ກິນກໍບໍ່ໄຫວ ບາດນີ້ຢາກ ມັນເລີ່ມຮ່ວງແລ້ວ ມັນບາງ ມັນບໍ່ມີແລ້ວ ມັນເບິດລະ. ບາງຕົ້ນກໍມີຢູ່ແລ້ວນຳ ຫ້າຫົກໜ່ວຍ ທີ່ມັນຍັງເຫຼືອ ຂ້າງກົກເນາະ. ແມ່ນ ໂອ້ ຂ້າງກົກ ສຸກຍັງບໍ່ເບິດນະ ວ່າແລ້ວກໍໄດ້. ເລີ່ມຫິວແລ້ວ ຄົນເລີ່ມຊື້ແລ້ວ. ພວກຂາຍມ່ວງເລີ່ມມັນໄດ້ຂາຍແລ້ວບາດນີ້. ແຕ່ເກົ່າ ໂອ້ຍ ເນົ່າຄັບຕະຫຼາດເນາະ. ມາຈອດ Channel ບໍ່ມາອີກມື້ນີ້ເນາະ. ຄ່ຳແລ້ວເດ້ເນາະ ເພິ່ນມາແລ້ວ. Channel ບໍ່ຊື່ເພິ່ນນະ ບໍ່ຈ້ອຍຫຍັງບໍ່? ຈອດ Channel ເພິ່ນບໍ່ມາ. ມັກຫຍອກລາວເນາະເຈົ້າກໍໄດ້. ເຮົາຄ່ອຍຊິຫຍອກ ແຕ່ຈັກຫຍອກມັກໄດ້ ມີບໍ່ຈ້ອຍຜູ້ດຽວມັກເປັນຕາຫຍອກເນາະ. ນີ້ແຫຼະຄົນໃຫ້ມັນຢູ່ດີມີແຮງ ໃຄແນວນັ້ນກໍມີ ຍິ້ມແຍ້ມແຈ່ມໃສແຫຼະເນາະ. ອັນນີ້ໂຍດເຈັບຮ້ອນໂຫດໆຢູ່ ນີ້ໂຍກມັນບໍ່ເປັນໄດ້. ໝົດທີມງານນະ ໃຜເປັນຕາຫຍອກກວ່າໝູ່? ບໍ່ຈ້ອຍ ບໍ່ຈ້ອຍ Channel. ບໍ່ຈ້ອຍ. ແຕ່ຂ້ອຍກໍຫຍອກແຕ່ບໍ່ຈ້ອຍຫັ້ນນະ. ແລ້ວມັນເປັນຫຍັງເນາະ? ເຮົາກໍເວົ້າຂວັນລາວ ລາວບໍ່ຈ້ອຍກັນ. ແມ່ນເວົ້າຂວັນຫຍອກລາວຊື່ ລາວເປັນຕາແພງ. ເຈົ້າລາວເບິ່ງຄລິບຢູ່ກໍບໍ່ຈັກເລີຍເນາະ ບໍ່ຈ້ອຍກໍໄດ້. ວ່າຈະວ່າທ່ານໝໍມີແຕ່ນອນ ຍັງບໍ່ນອນອັນໃດເນາະ. ຄົນມັນຢາກນອນເນາະ. ພັກຜ່ອນ. ໂອເຄ ລຸງໝໍກັບກ່ອນ. ສະບາຍດີ ໂດຍ ສະບາຍດີ ພັກຜ່ອນ ພັກຜ່ອນ. ລຸງຄຳໄຊກໍນອນພັກຜ່ອນຕໍ່ ຖ້າຍາວ ສະບາຍດີເດີ ກັບກ່ອນ. ຊິບໍ່ບາບບໍ່ເນາະ ພີ່ນ້ອງເອີຍ ບ່າວບັດກໍໄດ້ ມາລົບກວນເວລາເພິ່ນພັກຜ່ອນແທ້ນີ້ ແນວບາບເວນແທ້. ຄົນກຳລັງຊິພັກຜ່ອນ ບັດຊິມາລົບກວນ ບໍ່ໄດ້ແບບນີ້ເນາະ ພີ່ນ້ອງ. ເອົາ ກັບດີກວ່າ. ສະບາຍດີເດີ ກັບກ່ອນບາດນີ້ ບາຍບາຍ.